ຢາກຝາກເຖິງນ້ອງໆ ເງິນຟຸມເຟືອຍ ຊື້ເຫຼົ້າຊື້ເບຍ ໃຈໃຫຍ່ຂະໜາດ ບາດເງິນຊື້ປຶ້ມ ອັນຄືວ່າຄິດເອົາແທ້ເອົາວ່າແທ້ ມີໃຜເປັນແບບອາຈານບໍ່? ອາຈານຂໍແນະນຳເດີນ້ອງເດີ ຢ່າຄິດນ້ອງ ມັນຢູ່ນຳນ້ອງໄປຈົນຕາຍ. ແຕ່ວ່າອັນນັ້ນຊື້ດື່ມມື້ເຊົ້າ ຊື້ດື່ມມື້ແລງ ຕື່ນເຊົ້າມາເປັນຈັ່ງໃດ? ຍ່ຽວຖິ້ມແລ້ວ. ອັນນີ້ເປັນຊັບສິນທີ່ຢູ່ນຳເຮົາໄປຈົນຕາຍ ແລະ ຖ່າຍທອດໃຫ້ລູກໃຫ້ຫຼານໄດ້. ຈາກແຕ່ກີ້ໄປສະໜາມບິນສຸວັນນະພູມ ເຂົ້າໄປຮ້ານປຶ້ມ ຈັບແລ້ວກໍວາງ ວາງແລ້ວກໍຈັບ ຈັບແລ້ວກໍວາງ ວາງແລ້ວກໍຈັບ ຊ້ຳຍັງຂີ້ລັກໄປລັກອ່ານບາງຫົວຂໍ້ທີ່ຕົວເອງມັກອີກໄດ໋. ອ່ານແລ້ວກໍພັບໄວ້ ແລ້ວກໍບໍ່ເອົາ. ຄວາມຂີ້ລັກແຕ່ກີ້ຫັ້ນນະ ນັບຈາກມື້ນັ້ນມາ ຈາກທີ່ເຄີຍສົງໄສໃນປຶ້ມ ຢາກໄດ້ແຕ່ບໍ່ເຄີຍຊື້ ແຕ່ເວລາຊື້ເຫຼົ້າຊື້ເບຍ ບໍ່ເຄີຍຕໍ່ ບໍ່ເຄີຍສົງໄສ ຢາກຍາມໃດສັ່ງກິນຍາມນັ້ນ. ນັບຈາກນັ້ນເປັນຕົ້ນໄປ ເຫັນປຶ້ມຫົວໃດມັກ ອາຈານສັ່ງຊື້ ສັ່ງຊື້ ສັ່ງຊື້ ເພາະປຶ້ມມັນເປັນຊັບສິນ. ຊື້ມາມື້ນັ້ນເຮົາອາດບໍ່ໄດ້ອ່ານ ແຕ່ເມື່ອໃດເຮົາຕ້ອງການຄົ້ນຄວ້າ ປຶ້ມຫົວນັ້ນຈະດຶງມາໃຊ້ທັນທີ. ນະປັດຈຸບັນນີ້ ອາຈານເສຍເງິນໃນການຊື້ປຶ້ມ ຈາກມື້ນັ້ນມາຮອດມື້ນີ້ ໄລ່ລວມແລ້ວປະມານຢູ່ 20 ກວ່າລ້ານ. ມີຕູ້ປຶ້ມຢູ່ສາມຕູ້ ທັງຫ້ອງການ ແລະ ທັງຢູ່ໃນເຮືອນ.